ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຄລິບວິດີໂອທຳອິດຂອງເພຈຫັນສາຈາປານ. ຂໍຂອບໃຈທຸກຄົນທີ່ກົດເຂົ້າມາເບິ່ງຄລິບວິດີໂອໂຕນີ້. ສຳລັບຄົນທີ່ມາຮ່ວມງານທີ່ພວກເຮົາຈັດຂຶ້ນເມື່ອເດືອນສິງຫາທີ່ຜ່ານມາ ກໍໜ້າຈະຈື່ໜ້າຈື່ຕາກັນໄດ້ຢູ່ເນາະ. ສຳລັບຄົນທີ່ຍັງບໍ່ຮູ້ວ່າແມ່ນໃຜ ກໍຈະແນະນຳໂຕໜ້ອຍໜຶ່ງ ໜ້ອຍໜຶ່ງອີ່ຫຼີເນາະ. ຂ້າພະເຈົ້າ ອຸ້ຍ ແຂງໂພດບໍ່? ເຮົາເນາະ ຊື່ໝີ ຕອນນີ້ຮຽນຢູ່ທີ່ມະຫາວິທະຍາໄລແຫ່ງໜຶ່ງຂອງປະເທດຍີ່ປຸ່ນເນາະ. ແລ້ວກະຫຼາຍຄົນອາດຈະແບບບໍ່ລຶ້ງຫູປານໃດເນາະ ທີ່ເວົ້າຢູ່ນີ້ເປັນສຳນຽງໄທໃຕ້. ສ່ວນຫຼາຍກະມີສຳນຽງໄທວຽງເນາະ ທີ່ວ່າອອກມາອັດຄລິບກັນແບບນີ້. ກະຂໍເປັນໄທໃຕ້ຜູ້ໜຶ່ງເນາະ ທີ່ອອກມາແບ່ງປັນຄວາມຄິດຄວາມເຫັນ ແລ້ວກະສາລະຄວາມຮູ້ຕ່າງໆໃຫ້ກັບຜູ້ຊົມ. ກ່ອນອື່ນຂໍເວົ້າກ່ຽວກັບແຮງບັນດານໃຈໃນການອອກມາເຮັດວິດີໂອເນາະ ກະຄື ກະຊິວ່າຈັ່ງໃດ ດ້ວຍຄວາມທີ່ວ່າເປັນຄົນມັກເບິ່ງວິດີໂອເນາະ ເບິ່ງຢູທູບນັ້ນນີ້ຊີ້ຊັ້ນ ແລ້ວບາດນີ້ໄດ້ໄປຮູ້ຈັກກັບແຊນແນວໜຶ່ງ ຊື່ວ່າ Point of View ເນາະ ທີ່ເພິ່ນເປັນເອື້ອຍຄົນໄທ ເພິ່ນອອກມາ ເພິ່ນຈະມາເລົ່າກ່ຽວກັບວັນນະຄະດີ ຫຼືວ່າການໃຊ້ພາສາໄທ ແລ້ວກະເລື່ອງລາວສາລະຕ່າງໆ. ຕົວເອງກະເລີຍ ຕົວເອງເຫັນແບບນັ້ນກະມັກ ເຮົາກະຕິດຕາມເພິ່ນມາຕະຫຼອດ ແລ້ວກະເລີຍວ່າ ຄິດວ່າຢາກມີຜົນງານເປັນຂອງຕົວເອງເນາະ. ແລ້ວບາດນີ້ກະເຮັດເພຈຫັນສາຈາປານຢູ່ ເຊິ່ງເພຈກະຮ້າງໄປຫຼາຍເດືອນແລ້ວ. ຫຼັງຈາກທີ່ເຮັດງານແລ້ວຕອນເດືອນ 8 ກະບໍ່ໄດ້ໂພສອີ່ຫຍັງລົງເລີຍເນາະ ຈົນບາງຄົນກະລືມໄປແລ້ວຕິບໍເນາະວ່າມີເພຈນີ້ຢູ່ ຫຼືວ່າບາງຄົນກະອັນໄລໄປແລ້ວກະບໍ່ຮູ້. ແຕ່ກະພວກເຮົາກະຈະພະຍາຍາມເນາະ ສ້າງຜົນງານອອກມາຫຼາຍໆໃຫ້ແຟນເພຈ ແລະກະຜູ້ອື່ນໆໄດ້ຕິດຕາມກັນເນາະ. ຫົວຂໍ້ໃນມື້ນີ້ແມ່ນ ພາສາຍີ່ປຸ່ນດີແນວໃດ? ຮຽນໄປແລ້ວໄດ້ຫຍັງເນາະ? ເຊິ່ງວ່າທຳອິດຫັ້ນຢາກເລົ່າເລື່ອງນີ້ແຕ່ດົນແລ້ວ ຂຽນອອກມາເນາະ ຕອນນັ້ນຂຽນຢູ່ຄອມ ຕັ້ງແຕ່ວັນທີ 20 ກໍລະກົດ 5 ເດືອນແລ້ວ ເກືອບ 5 ເດືອນແລ້ວເນາະ ກະຂຽນບໍ່ແລ້ວຈັກເທື່ອ ກະບໍ່ໄດ້ອັບຈັກເທື່ອ. ບັດນີ້ຊ່ວງນີ້ຂ້ອນຂ້າງກົດດັນເນາະ ຢູ່ໂຮງຮຽນ ຮຽນໜັກ ກະເລີຍແບບວ່າມາເຮັດວິດີໂອຄາຍຄຽດດີກວ່າ. ສຸດທ້າຍຄຽດກວ່າເກົ່າ ເຮັດບໍ່ເປັນ ບໍ່ຮູ້ຊິຖ່າຍຈັ່ງໃດ ຫຼືວ່າອັດສຽງແນວໃດ ຕັດຕໍ່ຈັ່ງໃດເນາະ ກະໃຊ້ເວລາຢູ່ດົນເຕີບເນາະ ກວ່າຊິໄດ້ເລີ່ມຖ່າຍ. ແຕ່ກະບໍ່ເປັນຫຍັງເນາະ ເຮັດໄປມ່ວນ ເຖິງວ່າຈະຍາກໜ້ອຍໜຶ່ງ ກະໄດ້ເຮັດສິ່ງທີ່ມັກຫັ້ນແຫຼະໄປ ໄດ້ເອົາຄວາມຮູ້ ໄດ້ເອົາສິ່ງທີ່ຮຽນຢູ່ນີ້ມາແບ່ງປັນໃຫ້ທຸກຄົນເນາະ ກະຮູ້ສຶກດີເນາະ. ມາເລີ່ມກັນເລີຍດີກວ່າ. ຂໍ້ດີຂອງການຮຽນພາສາຍີ່ປຸ່ນເນາະ ຈະເລົ່າໃຫ້ຟັງມື້ນີ້ ຈາກມຸມມອງຂອງຕົວເອງເນາະ ມີສີ່ຂໍ້ນ້ອຍໆ. ຄວາມຈິງກໍມີຫຼາຍກວ່ານີ້ແຫຼະ ແຕ່ວ່າມື້ນີ້ຂໍເລົ່າສີ່ຂໍ້ຕົວນີ້. ຂໍ້ທຳອິດເລີຍ ສາມາດຮູ້ຄວາມໝາຍຂອງພາສາຍີ່ປຸ່ນທີ່ໃຊ້ກັນຢູ່ໃນບ້ານເຮົາໄດ້ເນາະ. ອາດຈະບໍ່ເກີດປະໂຫຍດຫຍັງປານໃດເນາະ ຂໍ້ນີ້ ແຕ່ກໍເປັນຄວາມສຸກເລັກໆນ້ອຍໆ ວ່າຊັ້ນຊະ. ເຊັ່ນຄຳວ່າ ອາຣິກາໂຕະ ຊີ້ ບາງຄົນກໍໜ້າຈະເຄີຍໄດ້ຍິນ ຫຼືວ່າເຄີຍເວົ້າ. ແຕ່ບັດນີ້ຖ້າເຮົາໄດ້ຮຽນພາສາຍີ່ປຸ່ນ ເຮົາກໍຈະຮູ້ຄວາມໝາຍເນາະວ່າ ນອກຈາກຮູ້ຄວາມໝາຍແລ້ວ ເຮົາຈະຮູ້ວິທີການອອກສຽງທີ່ຖືກຕ້ອງ ແລ້ວກໍໄດ້ມາຮູ້ວ່າຄຳນີ້ສາມາດໃຊ້ໃນສະຖານະການໃດໄດ້ ມັນສຸພາບຫຼືບໍ່ສຸພາບ ອີ່ຫຍັງຈັ່ງໃດຊີ້. ແລ້ວບັດນີ້ມີຄຳອື່ນໆອີກເນາະ ທີ່ວ່າຢູ່ບ້ານເຮົາເຂົາກໍໃຊ້ກັນຫັ້ນນະ ບາງເທື່ອກໍເຄີຍໄດ້ຍິນ ເຊັ່ນຄຳວ່າ ໂອອິຊິ ຊີ້ ຊາໂອອິຊິ ແຊບແມ່ນບໍ່ ລົດນ້ຳເຜິ້ງໝາກນາວ. ຄຳນີ້ຫັ້ນນະ ກໍມາຈາກຄຳວ່າ ໂອອິຊິ ເນາະ ໂອອິຊິ ພາສາຍີ່ປຸ່ນແປວ່າແຊບ ກໍຄືນ້ຳຊາທີ່ແຊບນັ້ນເອງ ແມ່ນບໍ່? ກະແຊບອີ່ຫຼີແຫຼະ ຫຼືວ່າບໍ່ແຊບວະ? ຕໍ່ມາມີຫຍັງອີກ? ຄຳວ່າ ເຊມາກຸເຕະ ເນາະ ຄຳນີ້ຫຼາຍຄົນເຄີຍໃຊ້ເວົ້າຫຍອກກັນເນາະ ແຕ່ບັດນີ້ມັນພັດມີຄວາມໝາຍແທ້ໃນພາສາຍີ່ປຸ່ນ. ຄຳນີ້ແປວ່າແຄບ ແມ່ນແລ້ວ ແຄບ ທີ່ເປັນຄຳກົງກັນຂ້າມກັບຄຳວ່າກວ້າງນັ້ນເອງ ແຄບ. ແຕ່ບັດນີ້ຄຳນີ້ມັນບໍ່ສາມາດໃຊ້ແບບດຽວໆໄດ້ ມັນຕ້ອງມີອີ່ຫຍັງມາຕໍ່ທາງຫຼັງເນາະ ແຕ່ວ່າກະໄດ້ຮູ້ຄວາມໝາຍມັນເນາະວ່າແປວ່າແຄບ ໂອເຄ. ຕໍ່ມາມີຫຍັງອີກ? ອິໄຕ ໜຸ່ມໆຮູ້ຈັກຄຳນີ້ດີແມ່ນບໍ່? ຄຳນີ້ແປວ່າເຈັບ ໃຊ້ໄດ້ທຸກຕອນທີ່ເຈັບເນາະ ແບບເຮັດຂອງກິນຢູ່ ແບບຊອຍຜັກຢູ່ ແລ້ວມີດບາດມື ຫຼືວ່າຫຼິ້ນໂທລະສັບຢູ່ເທິງຕຽງ ແລ້ວແບບຫຼິ້ນຈັ່ງຊີ້ ແລ້ວໂທລະສັບຕົກໃສ່ໜ້າຊີ້ ກະເຈັບ ໃຊ້ໄດ້ຄືກັນເນາະ ຄຳນີ້ໃຊ້ໄດ້ຫຼາຍໆສະຖານະການເລີຍເນາະ ທີ່ເຮົາໄດ້ຮັບບາດເຈັບອີ່ຫຍັງຕ່າງໆ. ຕໍ່ມາ ຄິໂມຈິ気持ちいいເນາະ ຄຳນີ້ແມ່ນແປວ່າຮູ້ສຶກດີ ກໍຄືຮູ້ສຶກດີຫັ້ນແຫຼະ ເຮົາຮູ້ສຶກດີຕອນໃດເຮົາກໍສາມາດໃຊ້ໄດ້ ແບບໄປຮ້ານຂາຍຕຸກກະຕາທີ່ມີຕຸກກະຕານຸ້ມໆ ແລ້ວກໍຈັບເບິ່ງ ອຸ້ຍ ໂຕນີ້ ອຸ້ຍ ອວດໜ້ອຍໜຶ່ງ ກະເປົາເງິນເນາະ ໜ້າຮັກບໍ່ ນຸ້ມໆ ມາຈັບເບິ່ງກໍ ອຸ້ຍ 気持ちいい ຈັ່ງຊີ້ ອຸ້ຍ ຮູ້ສຶກດີຫຍັງແບບນີ້. ນີ້ກໍເປັນຂໍ້ດີອັນທຳອິດ ໄດ້ຮູ້ຄວາມໝາຍຂອງຄຳສັບຊຸມນີ້. ອຸ້ຍ ອີກອັນໜຶ່ງ ອີກອັນໜຶ່ງ ນິຄຸໂອ ຊາວນະຄອນຫຼວງວຽງຈັນໜ້າຈະເຄີຍໄດ້ຍິນ ຫຼືບໍ່ກໍເຄີຍໄປກິນຢູ່ຮ້ານນີ້ເນາະ. ເຂົາບໍ່ໄດ້ຈ້າງມາໂຄສະນາແຕ່ຢ່າງໃດເນາະ ອັນນີ້ພຽງແຕ່ຍົກຕົວຢ່າງພາສາຍີ່ປຸ່ນໃຫ້ຟັງຊື່ໆ ນິຄຸໂອ ທີ່ຄົນສ່ວນຫຼາຍເອີ້ນເນາະ ແຕ່ທີ່ຈິງອັນນີ້ອອກສຽງວ່າ ນິຄຸໂອ ນິຄຸໂອ ແປວ່າລາຊາແຫ່ງຊີ້ນ. ດີແມ່ນບໍ່ ໄດ້ຮູ້ຄວາມໝາຍກະຮູ້ສຶກຄັກ. ມາຂໍ້ທີສອງ ເລີ່ມມີສາລະແລ້ວເນາະ ບາດນີ້ ກໍຄືຖ້າເຮົາຮຽນພາສາຍີ່ປຸ່ນ ເຮົາເປັນຫຍັງ ສາມາດອ່ານປຶ້ມໄດ້ຫຼາຍຂຶ້ນ. ຫຼາຍຄົນອາດຈະຮູ້ວ່າຄົນຍີ່ປຸ່ນນີ້ມັກອ່ານໜັງສືຫຼາຍ. ຢູ່ຍີ່ປຸ່ນມີສຳນັກພິມຫຼາຍ ມີນັກຂຽນ ມີຮ້ານໜັງສືຫຼາຍ ປຶ້ມກໍຫຼາຍແນ່ນອນເນາະ. ບາດນີ້ໃນບັນດາປຶ້ມເຫຼົ່ານັ້ນກໍມີທັງປຶ້ມວິຊາການ ປຶ້ມຄວາມຮູ້ຫຍັງຕ່າງໆ ແລ້ວກໍມີທັງປຶ້ມກາຕູນຊ່ວຍໃຫ້ຄາຍຄຽດໄດ້ເນາະ. ຢູ່ຍີ່ປຸ່ນບາງເທື່ອກໍເຮັດວຽກໜັກກໍເມື່ອຍ ແລ້ວກໍມາຄາຍຄຽດໂດຍໜັງສືກາຕູນ. ເຊັ່ນປຶ້ມນີ້ ນັກຮຽນຍີ່ປຸ່ນເອີ້ນວ່າປຶ້ມແດງເນາະ ເປັນປຶ້ມຮວບຮວມບົດເສັງເຂົ້າມະຫາວິທະຍາໄລ. ວິທີຂຽນບົດລາຍງານ ບອກເພິ່ນກໍແບບພາສາຢູ່ໃນບົດລາຍງານກັບພາສາທີ່ເຮົາເວົ້າທົ່ວໄປມັນກໍຈະຕ່າງກັນເນາະ. ໃນປຶ້ມນີ້ກໍອະທິບາຍລະອຽດວ່າ ຢູ່ໃນລາຍງານນີ້ເວົ້າແບບນີ້ແບບນີ້ ຈະຟັງແບບຄັກກວ່າ. ປຶ້ມນີ້ກໍດີຄືກັນເນາະ ປຶ້ມວິທີແປພາສາອັງກິດເປັນພາສາຍີ່ປຸ່ນ ຊິແປຈັ່ງໃດໃຫ້ເປັນພາສາຍີ່ປຸ່ນທີ່ມ່ວນ ຟັງແລ້ວບໍ່ຄີນຫູ. ເປັນປຶ້ມທີ່ດີ ຄັນຂອງລາວເຮົາມີແບບນີ້ຫຼາຍໆກໍຄືຊິດີເນາະ. ຕໍ່ໄປ ເອົາພວກນິຍາຍເນາະ ແບບນີ້ ຫຼືວ່າມັງງະ ກາຕູນເນາະ. ກໍຄືກາຕູນນີ້ບໍ່ໄດ້ພຽງແຕ່ວ່າອ່ານເອົາຄວາມມ່ວນຊື່ໆ ອ່ານເອົາຄວາມຮູ້ກໍໄດ້ເນາະ ຢູ່ຍີ່ປຸ່ນຄັກ. ເຊັ່ນ ປຶ້ມນີ້ກັບປຶ້ມນີ້ ສອງເຫຼັ້ມນີ້ ເປັນ ທີ່ຈິງບໍ່ແມ່ນກາຕູນລ້າໆເນາະ ເປັນປຶ້ມທີ່ເວົ້າກ່ຽວກັບລັດທິຄອມມິວນິດ ແລະກະລັດທິທຶນນິຍົມ ແຕ່ວ່າເອົາມາເຮັດເປັນຮູບກາຕູນ ໃຊ້ຄຳສັບງ່າຍ ມີຮູບອະທິບາຍ ມີຮູບປະກອບ ເຂົ້າໃຈງ່າຍຂຶ້ນ ມ່ວນ ອ່ານແລ້ວກໍມ່ວນ ແລ້ວກໍໄດ້ຄວາມຮູ້ໄປນຳ ຄັກເນາະ ຄັກແມ່ນບໍ່? ກໍໜ້າຈະປະມານນັ້ນເນາະ ໃນຂໍ້ສອງ ຫຼືວ່າເບິດແລ້ວ ແປັບ ລັກເບິ່ງກ່ອນ. ມີອີກໜ້ອຍໜຶ່ງ ເຊັ່ນອັນນີ້ເນາະ ນີ້ 君の名は ຫຼືວ່າເລື່ອງອັນນີ້ ຊື່ຍາກ ບໍ່ອ່ານດີກວ່າ. ຫຼາຍຄົນກໍອາດຈະໄດ້ເບິ່ງແລ້ວຢູ່ໃນໂຮງໜັງ ແຕ່ອັນນີ້ເປັນສະບັບນິຍາຍ ກໍຄືຂຽນອອກມາລະອຽດແຫຼະ ແບບຕົວລະຄອນຕົວນີ້ຄິດຫຍັງຢູ່ ຫຼືວ່າແບບຕົວລະຄອນຕົວນີ້ຄິດກັບຕົວລະຄອນຕົວນີ້ແນວໃດ ອີ່ຫຍັງປະມານນີ້. ເຊິ່ງວ່າເວລາເຮົາໄປເບິ່ງໜັງນີ້ກໍອາດຈະແບບບໍ່ໄດ້ມີອອກມາຊັດເຈນເນາະ ແຕ່ເຮົາມາອ່ານຢູ່ນີ້ກໍແບບຈະໄດ້ຂໍ້ມູນເພີ່ມເຕີມ ແລ້ວກໍໄດ້ອັດຖະລົດຫຼາຍຂຶ້ນ ອ່ານເປັນພາສາຕົ້ນສະບັບອີກເນາະ. ດີ. ກໍໜ້າຈະມີປະມານນີ້ເນາະ ຂໍ້ສອງ ກໍຄືສາມາດອ່ານປຶ້ມໄດ້ຫຼາຍຂຶ້ນ. ບັດນີ້ຂໍ້ສາມ ສາມາດຮຽນພາສາອື່ນໄດ້ງ່າຍຂຶ້ນ ເປັນຕົ້ນແມ່ນພາສາຈີນ, ເກົາຫຼີ ແລະ ຫວຽດນາມ. ກ່ອນອື່ນຕ້ອງຂໍເລົ່າກ່ອນເນາະວ່າ ຈີນນີ້ເປັນປະເທດທີ່ໃຫຍ່ ແລະ ກໍມີອຳນາດມາຕັ້ງແຕ່ດົນມາແລ້ວເນາະ ຕັ້ງເປັນພັນປີມາແລ້ວ. ແນ່ນອນປະເທດເຮົາໃຫຍ່ ປະເທດເຮົາມີອຳນາດ ເຮົາກໍສົ່ງອິດທິພົນໄປສູ່ປະເທດອ້ອມຂ້າງ. ເຊິ່ງອິດທິພົນທີ່ຈະຍົກມາເວົ້າໃນມື້ນີ້ກໍເປັນອິດທິພົນທາງດ້ານພາສາເນາະ ກໍຄືພາສາຈີນນີ້ກໍສົ່ງອິດທິພົນມາຮອດພາສາເກົາຫຼີ, ພາສາຍີ່ປຸ່ນ ແລ້ວກໍພາສາຫວຽດນາມ. ສະໄໝກ່ອນນີ້ ປະເທດຍີ່ປຸ່ນ, ເກົາຫຼີ, ຫວຽດນາມນີ້ໃຊ້ອັກສອນຈີນເນາະ ທີ່ພາສາຈີນເອີ້ນວ່າ 漢字, ພາສາຍີ່ປຸ່ນເອີ້ນວ່າ 漢字ເນາະ ຫຼືພາສາຫວຽດເອີ້ນວ່າຫຍັງ จื้อຫານ ອີ່ຫຍັງປະມານນີ້ບໍ ຫຼືວ່າພາສາເກົາຫຼີເອີ້ນວ່າ ฮัນກຶນ ອີ່ຫຍັງຈັ່ງຊີ້ເນາະ. ແຕ່ວ່າເກົາຫຼີກັບຫວຽດນາມກະປັດຈຸບັນບໍ່ໄດ້ໃຊ້ແລ້ວ ແຕ່ເຖິງຈະບໍ່ໄດ້ໃຊ້ອັກສອນຈີນແລ້ວ ແຕ່ຄຳສັບກໍຍັງເປັນພາສາຈີນຄືກັນ ອອກສຽງຄ້າຍຄືກັບພາສາຈີນ. ບັດນີ້ ສີ່ພາສາທີ່ຄ້າຍຄືກັນນີ້ ຖ້າເຮົາຮຽນພາສາຕົວໃດຕົວໜຶ່ງໄດ້ແລ້ວ ເຮົາໄປຮຽນອີກພາສາໜຶ່ງກໍຈະງ່າຍຂຶ້ນ. ແຕ່ວ່າທີ່ວ່າງ່າຍນີ້ກໍໝາຍຄວາມວ່າກໍງ່າຍໃນດ້ານຄຳສັບເນາະ ເພາະວ່າເອົາຄຳສັບມາຈາກຈີນ ອອກສຽງຄ້າຍຄືກັນ. ຕ່ວ່າໄວຍາກອນກໍອາດຈະແຕກຕ່າງກັນ, ແຕ່ວ່າເມື່ອເຮົາຮູ້ຄຳສັບແລ້ວ ເຮົາກໍສາມາດໄປຮຽນໄດ້ງ່າຍຂຶ້ນ. ແລ້ວບັດນີ້ພາສາຈີນກັບພາສາຍີ່ປຸ່ນນີ້ ໄວຍາກອນກໍຈະແຕກຕ່າງກັນເນາະ, ແຕ່ວ່າເກົາຫຼີກັບຍີ່ປຸ່ນ ໄວຍາກອນກໍຈະຄ້າຍຄືກັນ. ຖ້າສົມມຸດເຮົາຮຽນພາສາຍີ່ປຸ່ນ, ເຮົາເວົ້າພາສາຍີ່ປຸ່ນເກັ່ງແລ້ວ, ເຮົາເຂົ້າໃຈໄວຍາກອນພາສາຍີ່ປຸ່ນ, ເຮົາກໍສາມາດໄປຮຽນພາສາເກົາຫຼີໄດ້ງ່າຍຂຶ້ນ. ອັນນີ້ກໍເປັນຂໍ້ດີຂອງມັນ. ແລ້ວບັດນີ້ຊິຍົກຕົວຢ່າງຄຳສັບທີ່ຄ້າຍຄືກັນໃຫ້ເບິ່ງເນາະ, ໃນສີ່ພາສານີ້ກໍແບບຄ້າຍຄືກັນເຕັມໄປເບິດແຫຼະ, ແຕ່ວ່າຍົກມາເບິດບໍ່ໄດ້ ກໍຊິຍົກມາໃຫ້ເບິ່ງແຕ່ບາງຄຳຊື່ໆ. ຊິຂຶ້ນໃຫ້ເບິ່ງເລີຍ. ຄຳທຳອິດເລີຍເນາະ, ທະເລເມດິເຕີຣາເນ. ຈື່ບໍ່? ເຄີຍຮຽນສະໄໝມັດທະຍົມ. ເປັນທະເລທີ່ຢູ່ໃນແຜ່ນດິນເນາະ ແລະ ຄວາມໝາຍຂອງມັນກໍຄືທະເລທີ່ຢູ່ໃນແຜ່ນດິນຫັ້ນແຫຼະ. ເມດິເຕີຣາເນ ແປວ່າຢູ່ໃນແຜ່ນດິນເນາະ. ບັດນີ້ໃນອັກສອນຈີນນີ້ນະ, ອັກສອນຈີນນີ້ເປັນອັກສອນທີ່ວ່າເບິ່ງແລ້ວບໍ່ຮູ້ວ່າອ່ານຈັ່ງໃດວ່າຊັ້ນຊະ, ແບບບໍ່ໄດ້ແມ່ນແບບຕົວ ກໍ ສະຫຼະອີ ມາແລ້ວກໍບອກເຮົາວ່າມັນອອກສຽງວ່າກີຊີ້. ອັນນີ້ແມ່ນຕ້ອງໄດ້ຈື່ເອົານະວ່າໂຕນີ້ອອກສຽງວ່າຈັ່ງຊີ້. ແຕ່ອັກສອນຈີນນີ້ມັນບອກຄວາມໝາຍໄວ້ວ່າ ອັກສອນໂຕນີ້ມີຄວາມໝາຍວ່າຫຍັງ ວ່າຫຍັງຊີ້. ເຮົາມາເບິ່ງຄຳວ່າທະເລເມດິເຕີຣາເນນີ້ ຢູ່ໃນພາສາຍີ່ປຸ່ນນີ້ ມັນຂຽນແບບນີ້ເນາະ, ພາສາຈີນກໍຂຽນແບບດຽວກັນເລີຍ. ແລ້ວບັດນີ້ພາສາຫວຽດກັບພາສາເກົາຫຼີນີ້ ຄິດວ່າຖ້າຍັງໃຊ້ອັກສອນຈີນຢູ່ ກໍໜ້າຈະຂຽນແບບດຽວກັນ ເຖິງວ່າຈະອອກສຽງຕ່າງກັນກໍຕາມເນາະ. ກໍຄືຄຳທຳອິດ ອັກສອນຕົວທຳອິດນີ້ແມ່ນ ຈິເນາະ, ພາສາຍີ່ປຸ່ນອອກວ່າຈິ. ອ່ານເບິດຄຳກ່ອນນະ, ອອກສຽງວ່າ ຈິຈູໄກ ກໍແປວ່າທະເລທີ່ຢູ່ໃນແຜ່ນດິນເນາະ. ຕົວທຳອິດ ຈິ ແປວ່າແຜ່ນດິນ ຫຼືວ່າພື້ນດິນ. ອັນທີສອງ ຕົວທີສອງ ອອກສຽງວ່າ ຈູເນາະ, ໃນພາສາຍີ່ປຸ່ນແປວ່າຢູ່ທາງໃນ ຢູ່ທາງກາງ. ແລ້ວຕົວທີສາມກໍອອກສຽງວ່າ ໄຄ ໃນພາສາຍີ່ປຸ່ນແປວ່າທະເລ, ກໍແປແຕ່ຫຼັງມາໜ້າເນາະ, ແປວ່າທະເລທີ່ຢູ່ໃນແຜ່ນດິນຊີ້. ໃນພາສາຈີນ ພາສາເກົາຫຼີ ພາສາຫວຽດນາມກໍມີຄວາມໝາຍອັນດຽວກັນ ແມ່ນບໍ່? ຄັກບໍ່? ເຫັນບໍ່? ຖ້າເຮົາໄດ້ພາສາຕົວໃດຕົວໜຶ່ງແລ້ວ, ຖ້າເຮົາໄດ້ຄຳສັບໃນພາສາຕົວໃດຕົວໜຶ່ງໃນສີ່ອັນນີ້, ເຮົາໄປຮຽນອີກພາສາໜຶ່ງກໍຈະງ່າຍຂຶ້ນເນາະ. ແລ້ວບັດນີ້ຄຳຕໍ່ໄປ ພູມສາດ. ຄຳວ່າພູມສາດ, ພູມສາດກໍໝາຍເຖິງສາດທີ່ຮຽນກ່ຽວກັບ, ສາດທີ່ສຶກສາກ່ຽວກັບແຜ່ນດິນ, ທໍລະນີວິທະຍາ ອີ່ຫຍັງຕ່າງໆເນາະ. ຄຳນີ້ໃນພາສາຍີ່ປຸ່ນກໍເວົ້າວ່າ ຈິລິ ຈິລິເນາະ, ເຊິ່ງກໍມີຕົວອັກສອນທີ່ເປັນອັກສອນທີ່ໃຊ້ໃນຄຳວ່າທະເລເມດິເຕີຣາເນເນາະ, ກໍຄືອັກສອນຈິ. ຈິກໍແປວ່າແຜ່ນດິນແມ່ນບໍ່? ກໍສຶກສາກ່ຽວກັບແຜ່ນດິນ ຄືກັນກັບຄຳຢູ່ເທິງເລີຍ, ດິນກັບດິນແມ່ນບໍ່? ບັດນີ້ໃນພາສາຫວຽດອາດຈະອອກສຽງຕ່າງໜ້ອຍໜຶ່ງ, ອອກສຽງວ່າ ເດຍ ເດຍ. ເດຍກັບຈິຄືໂຄດແຕກຕ່າງກັນເລີຍເນາະ, ແຕ່ກະຖ້າຂຽນເປັນໂຕອັກສອນຈີນແລ້ວກະໜ້າຈະແມ່ນໂຕດຽວກັນເນາະ, ກະເປັນອັກສອນດຽວກັນ, ມີຄວາມໝາຍດຽວກັນ. ວິທີໃຊ້ໃນພາສາຫວຽດນາມ, ພາສາຈີນ, ພາສາເກົາຫຼີ, ພາສາຍີ່ປຸ່ນກະຄືກັນເລີຍ. ຖ້າເຮົາໄດ້ຕົວໃດໜຶ່ງກະໄປຮຽນອີກຕົວໜຶ່ງກະຈະງ່າຍຂຶ້ນເນາະ. ໜ້າຈະພໍເຫັນພາບແລ້ວເນາະວ່າຄຳສັບມັນຄ້າຍກັນຫຼາຍ. ກໍບໍ່ໄດ້ມີສ່ຳນີ້, ຍັງມີອີກຫຼາຍຄຳ, ແຕ່ກໍຍົກມາໃຫ້ເບິ່ງບໍ່ເບິດ, ກໍຍົກມາແຕ່ໜ້ອຍໜຶ່ງ. ແລ້ວບັດນີ້ ນອກຈາກຄຳສັບກ່ຽວກັບທະເລເມດິເຕີຣາເນແລ້ວ, ຄຳຕໍ່ໄປເນາະ ໄຊອິວ. ຄຳນີ້ບໍ່ຮູ້ເນາະວ່າຂຽນເປັນພາສາລາວຈັ່ງໃດ, ກະຂໍຂຽນແບບນີ້ໄປກ່ອນເນາະ, ຖ້າຜິດກະທັກທ້ວງແດ່. ໄຊອິວກໍເປັນວັນນະຄະດີຈີນເນາະ, ວັນນະຄະດີຈີນ. ແລ້ວບັດນີ້ໃຜຮູ້ແດ່ວ່າມັນແປວ່າຫຍັງຄຳນີ້? ພາສາຍີ່ປຸ່ນນີ້ອອກສຽງວ່າ ໄຊຢູກິເນາະ, ໄຊຢູກິ. ແປຄືກັນເລີຍທັງສາມພາສານີ້, ແຕ່ແປຈາກຫຼັງມາໜ້າເນາະ ແມ່ນບໍ່? ກິນີ້ ຈາກອັກສອນຕົວນີ້ທີ່ອອກສຽງວ່າກິນີ້ ແປວ່າບັນທຶກເນາະ, ແປບັນທຶກ ໜັງສືບັນທຶກອີ່ຫຍັງຈັກຢ່າງ. ແລ້ວບັດນີ້ ຢູ ກໍໝາຍຄວາມວ່າການເດີນທາງ, ຢູ່ໃນກໍລະນີນີ້ໝາຍເຖິງການເດີນທາງ ຫຼືວ່າການໄປເນາະ. ແລ້ວບັດນີ້ອັນຕົວອັກສອນໂຕເບື້ອງຊ້າຍສຸດ ອອກສຽງວ່າ ໄຊ, ໄຊແປວ່າທິດຕາເວັນຕົກ ຫຼື ຊົມພູທະວີບນັ້ນເອງ, ກໍໝາຍເຖິງບັນທຶກການເດີນທາງໄປຊົມພູທະວີບເນາະ. ເລື່ອງໄຊອິວນີ້ເປັນເລື່ອງທີ່ວ່າພວກເຮົາໜ້າຈະຮູ້ຈັກກັນໃນຊື່ວ່າ ພະຖັງຊຳຈັງນີ້ເດີນທາງໄປຊົມພູທະວີບ ເພື່ອວ່າໄປນຳເອົາພະໄຕປິດົກບໍ ຖ້າຈະບໍ່ຜິດ ກັບມາຈີນເນາະ. ກະເຫັນໄດ້ວ່າບໍ່ໄດ້ມີແຕ່ພາສາທີ່ວ່າຈີນສົ່ງອິດທິພົນໄປໃຫ້ປະເທດອ້ອມຂ້າງ, ວັນນະຄະດີຂອງຈີນກະມີອິດທິພົນຢ່າງໃຫຍ່ຫຼວງໃນປະເທດເຫຼົ່ານີ້ຄືກັນ. ແລະ ບັດນີ້ເລື່ອງໄຊອິວນີ້ ຖ້າໃຜເບິ່ງດຣາກອນບອນນີ້ຈະຮູ້ເນາະ, ເພາະວ່າດຣາກອນບອນນີ້ໄດ້ຮັບແຮງບັນດານໃຈມາຈາກເລື່ອງໄຊອິວ ແລະ ຕົວລະຄອນຢູ່ໃນດຣາກອນບອນກະຖອດແບບມາຈາກເລື່ອງໄຊອິວຫັ້ນແຫຼະ, ຊຸນຫງໍຄົງ ອີ່ຫຍັງຈັ່ງຊັ້ນຈັ່ງຊີ້ເນາະ. ຖ້າມີໂອກາດມື້ໜ້າກໍຈະມາເລົ່າໃຫ້ຟັງ. ອັນນີ້ກໍເປັນຂໍ້ດີຂໍ້ທີສາມ ເຮົາຮຽນພາສາຕ່າງປະເທດໄດ້ງ່າຍຂຶ້ນ. ແລ້ວບັດນີ້ບໍ່ໄດ້ມີແຕ່ພາສາຈີນ, ເກົາຫຼີ ແລະ ກໍຫວຽດນາມເດ້, ພາສາອື່ນກໍຮຽນໄດ້ຄືກັນ. ໄດ້ຈັ່ງໃດ? ແລະ ມີພາສາຫຍັງແດ່? ອັງກິດ, ຝຣັ່ງ, ສະເປນ, ອີ່ຫຍັງຕ່າງໆເນາະ ຮຽນໄດ້. ຍ້ອນຫຍັງ? ຍ້ອນຢູ່ຍີ່ປຸ່ນນີ້ມີປຶ້ມອະທິບາຍຢ່າງລະອຽດ ແບບອັນໃດຍາກໆ ອັນໃດແບບຄົນຮຽນແລ້ວງົງຫຍັງຊີ້ ເພິ່ນກໍອະທິບາຍໃຫ້ຄັກແນ່ຊັດເຈນເລີຍ ອ່ານແລ້ວກໍເຂົ້າໃຈ. ເຫຼັ້ມນີ້ເປັນປຶ້ມພາສາຝຣັ່ງ ຫຼືວ່າປຶ້ມພາສາຈີນກໍມີ. ເຮົາເອງເນາະ ກໍຮຽນພາສາຊຸມນີ້ຢູ່ ກໍສາມາດພັດທະນາທັກສະໄດ້ໄວຂຶ້ນ ເຂົ້າໃຈງ່າຍຂຶ້ນ ຍ້ອນມີປຶ້ມພວກນີ້ຊ່ວຍ. ແລ້ວບໍ່ພໍພຽງແຕ່ເທົ່ານີ້ເນາະ ບໍ່ໄດ້ມີແຕ່ປຶ້ມ ຖ້າເຮົາໄດ້ພາສາຍີ່ປຸ່ນແລ້ວ ຍັງສາມາດຊອກຂໍ້ມູນຕ່າງໆໃນອິນເຕີເນັດເປັນພາສາຍີ່ປຸ່ນໄດ້. ຄິດເອົາເນາະ ຖ້າສົມມຸດເຮົາໃຊ້ໄດ້ພາສາອັງກິດ ພາສາລາວ ພາສາໄທນີ້ ກໍຊອກຂໍ້ມູນກໍບໍ່ຫວາດບໍ່ໄຫວ ຫຼາຍໆແຫຼະ ໄດ້ພາສາຍີ່ປຸ່ນອີກແຮງຫຼາຍຂຶ້ນ ສ່ຳຊິຊອກ. ອັນນີ້ກໍເປັນຂໍ້ດີອີກອັນໜຶ່ງຂອງພາສາຍີ່ປຸ່ນເນາະ. ຂໍ້ສາມກໍມີປະມານນີ້ເນາະ. ແລ້ວບັດນີ້ຂໍ້ສີ່ ເຮົາສາມາດເຜີຍແຜ່ວັດທະນະທຳລາວຂອງເຮົາ ແລ້ວກໍສາມາດຊ່ວຍເຫຼືອສັງຄົມໄດ້. ເຮັດໄດ້ຈັ່ງໃດ? ຢູ່ຍີ່ປຸ່ນນີ້ກໍຈະມີອົງກອນທີ່ວ່າມີນັກຮຽນຈາກຫຼາຍໆຊາດມາລວມຕົວກັນ ແລ້ວກໍຈະແບບເຮັດກິດຈະກຳຕ່າງໆ ແບບໄປໂຮມສະເຕ ຫຼືວ່າປີ້ງບາບີຄິວອີ່ຫຍັງຊີ້ ໄປຢ້ຽມຢາມໂຮງຮຽນປະຖົມ ໂຮງຮຽນມັດທະຍົມ ແລ້ວເຮົາກໍສາມາດຂຶ້ນໄປພຣີເຊັນເນາະ ກ່ຽວກັບປະເທດເຮົາ ປະເທດຂ້ອຍເປັນແບບນີ້ ປະເທດຂ້ອຍມີອັນນັ້ນອັນນີ້ ອັນນີ້ແຊບ ປະເທດຂ້ອຍງາມ ປະເທດຂ້ອຍມີທຳມະຊາດ ຫຼືວ່າເສດຖະກິດການເມືອງເປັນແບບນີ້ ປະເທດຂ້ອຍມີບັນຫາດ້ານການສຶກສາຈັ່ງຊີ້ຈັ່ງຊີ້ຢູ່. ໃຊ້ພາສາຍີ່ປຸ່ນໃນການສື່ສານໃນຈຸດນັ້ນໄດ້ເນາະ ກໍເປັນຂໍ້ດີອີກອັນໜຶ່ງຂອງພາສາຍີ່ປຸ່ນ. ແລ້ວບັດນີ້ຊ່ວຍເຫຼືອສັງຄົມ ເວົ້າຊ່ວຍເຫຼືອສັງຄົມແປກໆ ເພາະກໍບໍ່ຮູ້ຄືກັນເນາະ ຂໍໃຊ້ຄຳນີ້ໄປກ່ອນ. ສົມມຸດວ່າປະເທດຍີ່ປຸ່ນກັບລາວເຮົານີ້ຊິມີການປະຊຸມບໍ ຫຼືວ່າການໂອ້ລົມອີ່ຫຍັງຕ່າງໆ ແຕ່ສົມມຸດວ່າບໍ່ໄດ້ພາສາອັງກິດເນາະ ແບບທັງສອງຝ່າຍກໍແບບໃຊ້ພາສາອັງກິດລົມກັນບໍ່ໄດ້ ກໍສາມາດໃຊ້ນາຍແປພາສາ ແປພາສາຍີ່ປຸ່ນເປັນລາວ ແປລາວເປັນຍີ່ປຸ່ນໄດ້ ແລ້ວເຮົາກໍສາມາດເຂົ້າໄປ ຖ້າສົມມຸດເຮົາເປັນນັກແປພາສາ ກໍຖືວ່າເຮົາເຂົ້າໄປຊ່ວຍໃຫ້ການເຈລະຈານີ້ຜ່ານໄປໄດ້ດ້ວຍດີ. ກໍຖືວ່າຖ້າສົມມຸດ ລັດຖະບານຍີ່ປຸ່ນຈະມາຊ່ວຍເຫຼືອລາວເຮົາ ແລ້ວກໍຈະມີໂຄງການໂຕນີ້ໂຕນີ້ ກໍມາອະທິບາຍໃຫ້ ແລ້ວລາວເຮົາກໍໂອເຄ ເຫັນດີຫຍັງແບບນີ້ ກໍສື່ສານກັນໄດ້ ຍ້ອນວ່າມີນາຍແປພາສາ ພາສາຍີ່ປຸ່ນເນາະ ກໍຖືວ່າເປັນການປະກອບສ່ວນໃນການຊ່ວຍເຫຼືອສັງຄົມອີກຢ່າງໜຶ່ງ. ແລ້ວບັດນີ້ມີອີກເລື່ອງໜຶ່ງທີ່ມັກແຮງເລີຍ ອັນນີ້ເປັນປຶ້ມອີກແລ້ວເນາະ ມັກອ່ານປຶ້ມ. ເຫຼັ້ມນີ້ ບ.ຄົບ 5 ໂຕຕົ້ນສະບັບເປັນພາສາຍີ່ປຸ່ນ ແຕ່ວ່າໂຕນີ້ເປັນສະບັບແປລາວເນາະ ແປໂດຍແມ່ຈັນທະສອນ ອິນທະວົງເນາະ. ແຕ່ກີ້ເພິ່ນເປັນນັກຮຽນທີ່ວ່າມາຮຽນຍີ່ປຸ່ນນີ້ແຫຼະ ແລ້ວເພິ່ນກະມີຜົນງານຫຼາຍໆຢ່າງໃນການຊ່ວຍເຫຼືອສັງຄົມ. ເພິ່ນສ້າງໂຮງຮຽນ ສ້າງສູນພັດທະນາອາຊີບອີ່ຫຍັງຈັ່ງຊີ້ເນາະ. ແລ້ວອີກໜຶ່ງໃນຜົນງານຂອງເພິ່ນກະແມ່ນອັນນີ້ ແລ້ວກະມັກຫຼາຍ ກະຖືວ່າເພິ່ນກະເປັນ ຊິວ່າໃດ ໄອດອລຂອງເຮົາເລີຍເນາະ. ກະຢາກມີຜົນງານດີໆຄືເພິ່ນ ກະຊິພະຍາຍາມຕັ້ງໃຈຮຽນເນາະ ເຮັດໃຫ້ມັນໄດ້. ຂໍ້ສີ່ກະໜ້າຈະມີປະມານນີ້ເນາະ. ຂໍສະຫຼຸບຄືນອີກໜ້ອຍໜຶ່ງ. ຂໍ້ດີຂອງການຮຽນພາສາຍີ່ປຸ່ນ ຂໍ້ທຳອິດ ສາມາດເຂົ້າໃຈພາສາຍີ່ປຸ່ນງ່າຍໆຢູ່ໃນບ້ານເຮົາໄດ້. ຂໍ້ທີສອງ ສາມາດອ່ານປຶ້ມເປັນພາສາຍີ່ປຸ່ນໄດ້ເນາະ ບໍ່ວ່າຈະເປັນປຶ້ມຄວາມຮູ້ ຫຼືວ່າກາຕູນອີ່ຫຍັງຕ່າງໆ. ສາມ ສາມາດຮຽນພາສາອື່ນທີ່ໃກ້ຄຽງກັບພາສາຍີ່ປຸ່ນໄດ້ໄວຂຶ້ນ ຫຼືວ່າຮຽນພາສາທີ່ບໍ່ໃກ້ຄຽງກັບພາສາຍີ່ປຸ່ນເລີຍກໍໄດ້ ເພາະວ່າພາສາຍີ່ປຸ່ນມີປຶ້ມແບບຮຽນຂອງພາສານັ້ນໆເປັນຈຳນວນຫຼວງຫຼາຍ ແລະ ອະທິບາຍຢ່າງລະອຽດ. ແລະ ສີ່ ເຮົາສາມາດເຜີຍແຜ່ວັດທະນະທຳ ແລະ ຊ່ວຍເຫຼືອສັງຄົມຂອງພວກເຮົາໄດ້ເນາະ. ກະມີປະມານນີ້ເນາະ. ຄວາມຈິງກະມີຫຼາຍກວ່ານີ້ແຫຼະ ແຕ່ວ່າມື້ນີ້ກະຂໍເລົ່າພຽງສ່ຳນີ້ເນາະ. ຍືດຍາວມາຫຼາຍແລ້ວ ຊັ້ນກະຈະຂໍລາໄປກ່ອນ ແລ້ວຕິດຕາມກັນໃໝ່ໃນໂອກາດໜ້າ. ບາຍບາຍ ແລ້ວເຈີກັນ. ຂອບໃຈທີ່ເບິ່ງແຕ່ຕົ້ນຈົນຈົບ. さようなら。